ພີ່ນ້ອງມາຕໍ່ກັນ ຖ້າເບິ່ງເດີ ງູ ທີ່ຄລິບທີສອງ ພີ່ນ້ອງເອີຍ. ບັດນີ້ບ່າວແອນສັ່ງລຸຍເລີຍ ມ້າງທີ່ຢູ່ທີ່ນອນ ພີ່ນ້ອງເອີຍເນາະ. ກ່ອນອື່ນກໍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ເຄົາລົບ ແລະ ຮັກແພງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ມື້ນີ້ມາຫາບ່າວພູຄືເກົ່າ ພໍ່ແມ່ພີ່ນ້ອງເອີຍ. ບ່າວແອນນີ້ສຸດຍອດ ພີ່ນ້ອງເນາະ. ເຈົ້າບໍ່ໄດ້ໃຊ້ແລ້ວຕິ? ເຈົ້າໃຫ້ລາວເຮັດແນວນີ້ບໍ່ໄດ້ໃຊ້ແລ້ວຕິ ບ່າວແອນ? ດຶງອອກໂລດນະ ບໍ່ຄູ ແຄ່ຕັງກໍມີຂ້າງໃໝ່ນະ ມັນເຂົ້າບໍ່ໄດ້ແລ້ວຝົນນະ ມັນຮ້ອງໄຫ້ແຫຼະຝົນ. ບັດໜ້ານີ້ໃຫ້ບ່າວແອນຊື້ກະສອບມາໃຫ້ລາວຍັດໃສ່ກະສອບ ເດ້ ອັນນີ້ກະສອບໃຫຍ່ເດ້ນະ ຍັດໃສ່ກະສອບ ອັນມັດຈຸກເລີຍ ແບບບໍ່ເອົາອອກມາໃຊ້ເລີຍ. ລາວນີ້ລາວໃຊ້ຢູ່ເນາະ ໃຊ້ຂອງໃໝ່ເລີຍ ບໍ່ໃຊ້ແຕ່ຂອງເກົ່າ. ຂອງເກົ່າບ່າວແອນບໍ່ມັກໃຊ້ ຂອງເກົ່າມັນບໍ່ແຊບ. ແມ່ນ ຄົນໃໝ່ຕ້ອງເອົາຂອງໃໝ່ ແມ່ນ ປ່ຽນໃໝ່ຕ້ອງໃໝ່ເບິດ. ເຮັດບ່ອນຢູ່ບ່ອນເຊົາໃຫ້ມັນກ້ຽງມັນກວາຍ ໃຫ້ມັນເປັນຕາຢູ່ເປັນຕາເບິ່ງເປັນຕາຊົມ. ໂອ້ ນັ້ນນະ ເອົາກະສອບໃຫຍ່ຂ້ອຍຊື້ມາໃຫ້ນະ ເອົາມາໃສ່ເລີຍ ດຶງອອກມາໂຕນັ້ນນະ. ຢ່າບອກເລີຍວ່າລາວຍັງແພງຢູ່ ມີດກະຊອງມີດໂພ້ ຜ້າອີກ ຊື້ ບ່າວແອນຄິດວ່າບ່າວແອນຍັງບໍ່ທັນຊື້ໃດ ອັນມີດນະ ແທ້ຊື້ແລ້ວ ອັນທີ່ຈິງແລ້ວບ່າວແອນລືມເອງ ຊື້ສອງມີດຈັດເຕັມເລີຍ. ເຮັດຈັ່ງໃດຊິໃຊ້ເບິດບາດນີ້. ເພາະວ່າພວກນີ້ເຄື່ອງມັນຫຼາຍເກີນ ກໍເລີຍ ມີຄູ່ອັນບໍ່? ແມ່ນ. ເອົ້າ ນ້ອງເອີຍ ໂຕນີ້ມັນບໍ່ຄ່ອຍລື່ນເດ້ ນັ້ນ ເອົາແລ້ວ ນັ້ນລື່ນໝົດເລີຍເນາະ ວ່າຊັ້ນແລ້ວ ເອົາເລີຍ ເກັບເຂົ້າ ຜູ້ໃດທີ່ອັນນັ້ນມາລະເກັບໃສ່ ອັນນະ ເຕັມຖົງບັກຈ່ອຍ ບັດນີ້ພີ່ນ້ອງ ເກັບໃສ່ ເກັບໃສ່ໂລດ. ໂຮມຢູ່ເທິງເດ້ ຕູ້ບໍ່ໂຮມໂຕນະ ຕົ້ມຢູ່ເດ້ ຕູ້ບໍ່ໂຕນະ ຕົ້ມຢູ່ ຕົ້ມຢູ່ ໂຕໃດສິ່ງທີ່ເຈົ້າບໍ່ອັນນັ້ນແຫຼະ ຊົງເສື້ອແລ້ວເກັບເຂົ້າຫັ້ນ ມັນຫົກ. ຄັນພັບແມ່ນເປັນລະບຽບນີ້ກໍຊິໂອເຄຢູ່ເນາະ ບ່າວແອນເນາະ. ແມ່ນໆ ອັນນີ້ລາວຟາດໄວ້ໂລດ ຫ້ອຍມັນຍ່າງຢູ່ພີ່ນ້ອງເອີຍ ມັນໂລດບໍ່ເປັນຕາເບິ່ງບັດນີ້ຫັ້ນນະ. ເອົາໝີ່ເຈົ້າເຂົ້າໄວ້ ນີ້ໆໆ ເອົາໝີ່ເຈົ້າແດກເຂົ້າຫັ້ນ ເຂົ້າເຈົ້າແດກເຂົ້າຫັ້ນ ເວລາຈະໄປຫັ້ນໄປນີ້ນະ ມັນສະບາຍ. ເພາະວ່ານີ້ກະຖຽງນາເຂົາເຈົ້າເນາະ ຄຳວ່າເປັນແບບເປັນທີ່ຂອງລາວເອງ ເປັນບ່ອນຢູ່ຂອງລາວເອງນີ້ ເຮົາຍັງວ່າຊິແບບ ເອົາເຂົ້າມາເຂົ້າ ເອົາເຂົ້າ ເຮັດຮ້ານເຮັດຫຍັງໄວ້ ໂຕເຈົ້າແກະບໍ່ເຂົ້າ ເຄື່ອງຄົວ ພີ່ນ້ອງເອີຍ. ອັນນີ້ເປັນທີ່ເພິ່ນ ເຮົາກະຄັນວ່າຊິເຮັດຄັກກະຢ້ານເພິ່ນ ເວລາເພິ່ນມາແລ້ວມັນຊິຍາກ ພີ່ນ້ອງເອີຍ. ຄັນຊິເຮັດຮ້ານໄວ້ເຄື່ອງຢູ່ ເອົາໄວ້ໝີ່ ໄວ້ເຄື່ອງກິນກໍດີ. ໃຊ້ອີກຖົງໜຶ່ງເດ້ ຕໍ່ຄລິບທີສອງຄືເກົ່າ. ບອກໂອ້ລາວອະນາໄມຄັກເລີຍ ຖົງແຊກພໍດີພຽງແອວພີ່ນ້ອງ ເຕັມຫັ້ນ ຈັກຊິເອົາໄປໄດ້ຫຼືບໍ່ແລ້ວ ຂ້ອຍວ່າ ຫາມພຸ້ນແຫຼະ. ໂອ້ ບໍ່ໄດ້ແຫຼະ ເນາະ ໜັກພຸ້ນແຫຼະນີ້. ໄມ້ຄ້ອນລາວເອົາມາໄວ້ກັນຂະໂມຍນະ ໄມ້ຄ້ອນລາວເອົາມາໄວ້ກັນຂະໂມຍຫາ ຫາກໄມ້ບັກໃຫຍ່. ເຂົ້າຖົງໜຶ່ງເຈົ້າໃຫ້ເພິ່ນບໍ່? ໄປໝົດແລ້ວ. ໃຜເອົາໄປ? ຄົນເຮືອນແຫຼະ. ເພິ່ນ ເພິ່ນເອົາໄປແລ້ວ ເພິ່ນເອົາໄປຖົງໜຶ່ງ. ອໍ ວານນີ້ບ່າວແອນເອົາເຂົ້າມາໃຫ້ ຢ່າ ບ່າວແອນ ຫຍັງນະຫະ ຕົກເປ ບ່າວແອນຕົກເປເລີຍບາດນີ້ ເຮັດຈັ່ງໃດນະ ຕົກ ບ່າວແອນຕົກເປ ຫົວໃຈສະໝໍວາຍ ພີ່ນ້ອງເອີຍ ບ່າວແອນຕົກ. ສັ່ງບ່າວ ບໍ່ໄດ້ເປັນແບບນີ້ເດ້ ບ່າວຄຳໄພ ສັ່ງບ່າວພູເຮັດ ກັບບ່າວແອນມື້ວານນີ້ ຮື້ເບິດນຳມື້ນີ້. ຢາກໃຫ້ບ່າວແອນມາເຫັນຢູ່ຕອນແລກໆນະ. ມາວານນີ້ກໍສັ່ງເກັບໄປເບິດເດ້ ແຖວນີ້ມັນຮົກ ລຸ່ມຕາລ່າງນີ້ແປນອະເຕີດ. ມາກັບສາວແຫຼ້ນີ້ ໂອ້ ນີ້ມີແຕ່ອີ່ຫຍັງ ຂອງຢູ່ຂອງກິນ ຢາຍບໍ່ຈັກບ່ອນນອນ ບໍ່ຈັກບ່ອນ ໂອ້ຍ ແບບ ໂອ້ຍ ເປື້ອນນີ້ກໍເລີຍ. ແມ່ນໆ ຕົວໃຊ້ກັບຕົວບໍ່ໃຊ້ອັນດຽວກັນນະ. ອັນດຽວເລີຍ. ມາບັດນີ້ສາວແຫຼ້ບໍ່ທັນມາຈັກເທື່ອເດ້ເນາະ. ຍັງ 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 ສາວແຫຼ້ຍັງຄາວຽກ. ຄັນວ່າເພິ່ນມານີ້ ມັນແປນນີ້ ໂອ້ໂຕ ວ່າຕິຫາ. ສາວແຫຼ້ກໍຄາວຽກ. ມື້ໃດເພິ່ນວ່າງ ເພິ່ນແຫຼະ ເພິ່ນມາ ເພິ່ນຊິຕື່ນຢູ່ດອກພີ່ນ້ອງເອີຍ. ເພາະວ່າຕື່ນມື້ເຊົ້າມາກໍຕຽມກັບເຂົ້າກັບນ້ຳ ລຸກໄປໂຮງຮ່ຳໂຮງຮຽນອີກ. ແມ່ນ ຕິດທຸລະຄາລູກໄປໂຮງຮ່ຳໂຮງຮຽນ ຕ້ອງໄດ້ເຮັດເຂົ້າເຮັດນ້ຳໃຫ້ລູກກິນເນາະ. ໂດຍ. ໄປໂຮງຮຽນມາໂຮງຮຽນພີ່ນ້ອງເອີຍ. ມື້ໃດເພິ່ນວ່າງ ວັນເສົາວັນອາທິດ ເພິ່ນມານີ້ກໍຊິ ໂອ້ໂຕ ໂອ້ ບ່າວພູຄືແປນແທ້ວ່າຕິຫາ. ສາວແຫຼ້ຕື່ນແລ້ວນີ້. ແມ່ນ. ນີ້ ມາຕອນນັ້ນມັນບໍ່ໄດ້ແບບສະພາບແບບນີ້ ເປັນອັນດຽວກັນເລີຍນະ ເພາະວ່າ FC ເພິ່ນກໍວ່າ ໂອ້ ສະພາບບ່ອນຢູ່. ອັນນີ້ກໍເອົາອອກເລີຍຕິ ບໍ່ ອອກເລີຍ. ນີ້ນະນີ້ ຫຼັກອັນນີ້ນີ້ ອອກເບິດໂລດ. ຈັກໜ້ອຍຂ້ອຍຊິພາອ້ອມແຜ່ຕັ້ງ ເອົາລົງໃຫ້ພື້ນເລີຍຕົວນີ້. ບ່າວແອນຊິພາອ້ອມຊ່ຳຄອນເສີດ. ອັນນີ້ລາວແອ້ມອີກນະ ອັນນີ້ເນາະ. ກັນມັນແປນລະວະ ຢ້ານຄົນລະວະ ຢ້ານຄົນມາເຫັນລະວະ. ໄປດັງໄຟເລີຍ ລົງດັງໄຟ. ປາໂທ້ ຫຍັງຫັ້ນນະ ລົມພັດ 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 ລຶ້ມໆຢູ່ພີ່ນ້ອງເອີຍ. ກໍເຢັນຄັກເນາະ ບັນຍາກາດຢູ່ນີ້ພີ່ນ້ອງ. ແມ່ນໆ ເຢັນຢູ່. ທີມງານເຮົາກໍມາສາມຄົນມື້ນີ້ກໍໄດ້. ແມ່ນ. ຄືເກົ່າ ທີມງານສາຍລຸຍ. ເອົາ ມື້ນີ້ ເອົາໄປຫ້ອຍແກນັ້ນເດີ. ແມ່ນຫຍັງນີ້ຫາ? ຍ່າມ ບໍ່ ຍ່າມ ບ່າວນ້ອຍມີຫຍັງນີ້ຫາ? ຮະ? ເບິ່ງກ່ອນ ບໍ່ໄດ້ມີເງິນຫ້າງບໍ່? ບໍ່ໄດ້ມີແນວອັນນັ້ນບໍ່ນີ້ຫາ? ເອົາ ພີ່ນ້ອງ ອໍ ບໍ່ມີຫຍັງຫຼາຍເນາະ ຄລິບຕໍ່ໄປນີ້ແຫຼະ. ມອງພີ່ນ້ອງ ມອງເສຍ ອະນາມົງອະນາໄມ ເອົາໄວ້ທາງໃດເດ້ນີ້? ເອົາ ບ່າວພູ ຂ້ອຍບໍ່ຈັກບ່ອນໄວ້ນະ. ລາພໍ່ແມ່ພີ່ນ້ອງ FC ໄປກ່ອນ. ຄັນວ່າຂ້ອຍເອົາໄວ້ພຸ້ນໃດ໋ ຂ້ອຍນະ ຂ້າງສວນອ້ອຍພຸ້ນໃດ໋ ມອງຂາດແຫຼະ ບໍ່ຈັກແນວເອົາໄດ໋ ບໍ່ຈັກແນວໃຊ້ໄດ໋ຂ້ອຍນະ. ໃຊ້ຜ້າເຈົ້າເດ້. ອັນນີ້ກະເນາະ. ຮະ? ຜ້າຢູ່ ແຕກມັນຮົ່ວ. ຜ້າເປົ່າຢູ່ບ່ອນນອນໄດ໋. ຍັງບໍ່ປານອນສົ່ງນະ. ສົ່ງເພິ່ນນະ. ໄປໃສສົ່ງເຮົາໃຫ້ມື້ນັ້ນນະ ສົ່ງໃໝ່ໆເຮົາໃຫ້ມື້ນະ. ສົ່ງ ຍັງບໍ່ໄດ້ນຸ່ງ. ບໍ່ແມ່ນ ຍັງບໍ່ໄດ້ໃສ່ ຍັງບໍ່ໄດ້ໃສ່. ຖົງນີ້ແຫຼະ ຕົວນີ້ແຫຼະ. ອໍ ຍັງບໍ່ໄດ້ໃສ່. ໂຕນີ້ທີ່ເພິ່ນໃສ່ນີ້ ເບິ່ງ ຊິເອົາມາໃຫ້ທາງບ່າວນ້ອຍເບິ່ງ ໂຕທີ່ເພິ່ນໃຊ້ປະຈຳມື້ວານນີ້ ບ່າວແອນໃຫ້ຖິ້ມນີ້ ບໍ່ຖິ້ມນີ້. ບ່າວນ້ອຍ ລາວມັກເດ້. ອັນນ່າ ບ່າວພູນີ້ ເອົາໂຕນີ້ລົງ ພຸ້ນ ເອົາສາດນີ້ມາປູດູ ບ່າວພູນີ້ ສາດຊື້ໃຫ້ພີ່ນ້ອງເອີຍ ມື້ນັ້ນລາວກໍບໍ່ປູມື້ນັ້ນກໍໄດ້. ຮົ່ມໄມ້ນີ້ຍັດລົງຫັ້ນ ຍັດລົງຫັ້ນແລ້ວ. ນີ້ ນີ້ ອັນວ່າລາວນຸ່ງໄປແຕ່ລະມື້ນະ ເບິ່ງໂລດນີ້. ມື້ວານນີ້ຖິ້ມບໍ່ນີ້ຫວາ? ບໍ່ ຍັງນຸ່ງໄດ້ຢູ່ລາວຫວາ ເນາະ ບ່າວແອນ. ແມ່ນ ມີຕົວໜຶ່ງລາວຫຍິບນີ້ ປ້າ ບໍ່ເວົ້າ. ອັນນີ້ຍັງນຸ່ງຢູ່ບໍ່ ບ່າວພູນີ້? ຍັງນຸ່ງ ບໍ່ ເອີຍ ນຸ່ງຢູ່. ຖິ້ມກັບປ້າໄປຫຍັງ? ແພງຢູ່ບໍ່? ເຂັມນັ້ນມີບໍ່? ເອົາ ເຂັມຫຍິບນະ. ບໍ່ມີ. ບໍ່ມີ. ໂອ້ຍ ດຽວມື້ອື່ນຊິຊື້ມາໃຫ້ເຂັມເດີ ມື້ອື່ນເດີ. ໂດຍ. ລາວຍັງນຸ່ງຢູ່ ພີ່ນ້ອງເບິ່ງແດ່. ເອົາມາໃຫ້ພີ່ນ້ອງດູສົ່ງນະ ໃຫ້ພີ່ນ້ອງເບິ່ງດູສົ່ງເຈົ້ານະ. ຄືເບິ່ງດູ ເສຍດາຍ. ປ້າ ເບິ່ງຢູ່ທາງຫຼັງ ມັນປີນຢູ່ທາງຫຼັງນະ ອັນເຈົ້ານຸ່ງນະ ຂ້ອຍຢາກຖິ້ມໄດ໋ນີ້ຫາ. ບ່າວຄຳໄພນີ້ຖິ້ມແລ້ວ. ແມ່ນ ເບົາກໍຢ່າ ຂ້ອຍນີ້ດຶກກະປ້າໂລດ ມັນຂາດເລີຍ. ຂາດບໍ່ໄດ້ເປັນ ຕົວໃໝ່ເອົາມາໃຫ້ນຸ່ງ ບ່າວນ້ອຍມາໃຫ້ບໍ່ນຸ່ງເດ້. ມັນໜັກນະ. ມັນໜັກບໍ່? ສົ່ງໃໝ່ ແມ່ນບໍ່ ບ່າວພູນີ້? ນຸ່ງໄດ້. ເອີ ສອງ ບໍ່ ມື້ວານນີ້ບ່າວແອນກໍຈັດມາອີກ ບໍ່ນຸ່ງ. ສອງຊຸດ ຂາຍາວນະ ໃຫ້ລາວມື້ນະ. ສັ້ນຂາຍາວລະບາດນີ້. ຕົວນີ້ມັນເບົາ ມັກແບບນີ້ ບ່າວແອນ ບັດໜ້າຈັດມາແບບນີ້. ບໍ່ ຂ້ອຍບໍ່ອຶດກັນສົ່ງແບບນີ້. ມັນເບົາລະຫວາ. ຄັນຄືບ່າວແອນນີ້ແບບນີ້ນະ ສອງຜືນນີ້ ສອງ ຂ້ອຍວ່າບໍ່ເຫັນແລ້ວເນາະ. ແມ່ນແຫຼະ. ສອງຜືນ. ຜືນໜຶ່ງໄວ້ຈັ່ງໃດ? ຜືນໜຶ່ງຢູ່. ຜືນນີ້ຜູ້ ເອີ ຫາກບໍ່ປູເນາະ. ມື້ນີ້ວ່າຊິຊື້ໄມ້ກວາດມາ ມັນຄ່ອນຂ້າງຍາກແດ່ເນາະ ບ່າວແອນ ກໍເລີຍວ່າເປັນມືໃໝ່ ພີ່ນ້ອງເອີຍ. 5,000 ກີບ ໃຫ້ 35. ມີຫຍັງຕົວນີ້ຫາ ນີ້ ມີຫຍັງອັນນີ້ນະ? ຂອງດີບໍ່? ຂອງເພິ່ນບໍ່? ເອົາລົງ ໂອ້ຍ ບີບດົມໄວ້ໄດ້. ແມ່ນຫຍັງນະ? ບໍ່ ຜູ້ແມ່ນຫຍັງນະ? ບໍ່ຮູ້ຕົວນີ້. ຢາຂະຫຍາບຈັກ. ຊ້ເກີບບູດງາມນະ ຢູ່ລຸ່ມ. ໃສ່ແລ້ວບໍ່? ອັນລາວກິນແດ່ພີ່ນ້ອງເອີຍ ນີ້ນະ ພີ່ນ້ອງ. ບ່າວຄຳໄພນີ້ຄົ້ນຫາເລີຍເດນີ້. ຂ້ອຍກໍນຶກວ່າໄປສັງວ່າ ຂ້ອຍຍ່າງມັນຖູຫຼັງຕຸດຕິດຕຸດຕິດຢູ່. ອັນນີ້ບໍ່ເຈົ້າກິນມື້ນີ້ນະ? ອັນນັ້ນແຫຼະ. ອັນນີ້ບໍ່ເຂົ້າພໍ່ມາໃຫ້ນະ? ບໍ່ ເຂົ້າຢູ່ໃນຖົງນີ້ແຫຼະ. ເຂົ້າໜຶ້ງ. ຂົ້ວບໍ່ໄຂ່? ຂົ້ວ. ນ້ຳພີ້ໄດ໋ ນ້ຳນະ ຖ້ວມເຂົ້າພີ້ໄດ໋. ແບບນີ້ແຫຼະ ເຄິ່ງໝໍ້ ບ່າວພູໄປແຕ່ລະມື້. ອັນນີ້ຫຼືວ່າດີສຸດແລ້ວໄດ໋ນີ້. ດີສຸດສຳລັບເຈົ້າບໍ່ ບ່າວພູນີ້? ດີສຸດໄດ໋ນີ້. ຫຼືວ່າຍັງມີດີກວ່ານີ້ອີກ? ດີສຸດ. ດີສຸດແລ້ວ. ກິນກ້ອຍ ກິນກ້ອຍແທນເຂົ້າ. ກິນກ້ອຍແທນເຂົ້າເດ້ພີ່ນ້ອງ ກ້ອຍລາວ. ໂທ້ ພີ່ນ້ອງເອີຍ ສະພາບກ້ອຍລາວ ສະພາບ ໂອ້ ຈົນຂຶ້ນເຊື້ອລາ ບໍ່ຈັກແນວເວົ້າ ໃຜຊິກິນໄດ້. ລາວໃຫ້ກິນຢູ່ ລາວວ່າ ມື້ວານນີ້ຖາມລາວ ລາວວ່າ ເຄີຍເມົາບໍ່? ບໍ່ ເຄີຍແຕ່ວິນຫົວກັບຮາກອອກ ລາວວ່າ. ຈະຄືອັນຂີ້ເຈ້ຍເນາະ ແບບມັນເອົາໄປຕຳໝຶກເນາະ. ແມ່ນໆໆ ແຕ່ວ່າອັນນີ້ມັນຢາກອັນນັ້ນເນາະ ຂີ້ເຈ້ຍມັນຊິຂາວກວ່ານີ້ພີ່ນ້ອງເອີຍ. ແພງຂະໜາດໃດເນາະ ສົ່ງຫາ. ມື້ອື່ນເດີ ຂ້ອຍຊິເອົາເຂັມມາໃຫ້ເດີ. ໂອ້ຍ ເອົາໄວ້ກະຕ່າ ເອົາໄວ້ກະຕ່າເລີຍ. ຫຍິບໄດ້ບັດນີ້ ລາວຫຍິບຢູ່ແລ້ວ. ບໍ່ໄດ້ໄປເຂົ້າດົງບໍ່ມື້ນີ້ ບ່າວພູຕອນເຊົ້າ? ບໍ່. ເພິ່ນຊິຖ້າທາງຊຸມເຮົາມາເດ້ ເວົ້າກັນມື້ວານນີ້. ເພິ່ນວ່າເພິ່ນບໍ່ໄດ້ໄປ ຊິຖ້າ ເພິ່ນວ່າ ແຕ່ເຮົາບັດຕາມຫາບ່າວສິງແດ່ ພໍ້ບ່າວສິງແລ້ວກໍພາກັນມາເລີຍເນາະ ບ່າວແອນເນາະ. ປາດໂທ້ ຍັງບໍ່ໄດ້ໄປລອງເລີຍ ມອງໃໝ່ນະ. ຍັງຢູ່ເນາະ. ໂອ້ ລາວສານມອງເອງເລີຍພີ່ນ້ອງ ມອງລາວກໍສານເປັນ. ວ່າຊິຊື້ຜາຍມາໃຫ້ລາວສານແຫ ລາວບັດວ່າສານບໍ່ເປັນແຫ. ໂອ້ ລາວເຮັດເປັນ. ແນວໃດມັນຈຶ່ງຊິຖືກປາ ຂ້ອຍວ່າ? ຖືກບໍ່ ບ່າວພູ ປານີ້? ຖືກຢູ່. ປາມັນຢາກ ອັນ ເວົ້າງ່າຍກໍແບບຜິດຫວັງ ແບບຢາກຂ້າຕົວຕາຍ. ສົມມຸດວ່າຄົນກໍ ມັນຈຶ່ງຊິມາຖືກຂອງບ່າວພູນີ້. ແບບມັນນັ້ນເມື່ອຍແລ້ວບໍ? ເວົ້າງ່າຍກໍເບິດສິ້ນຫວັງໃນຊີວິດແລ້ວ ມັນຈຶ່ງຊິມາຖືກນີ້ພີ່ນ້ອງເອີຍ. ເບິ່ງແດ່ຫັ້ນນະພີ່ນ້ອງ. ຖືກໃຫ້ລາວເຊີຍເດ້ ບັດລາວໄປໃສ່ພີ່ນ້ອງເອີຍ. ມອງ ໄປໃສ່ 10 ເທື່ອໄດ້ບໍ່ໂຕໜຶ່ງ ຍ້ອນມອງອັນນີ້ຫະ. ລົງຫ້ວຍລະມຶນພຸ້ນເນາະ. ລົງຫ້ວຍລະມຶນ. ປາມັນຕັ້ງຫຼາຍແດ່ຈຶ່ງຖືກນີ້ຫະ. ຫຼາຍໆ ປາຫ້ວຍນີ້ຫຼາຍເນາະ. ຫຼືວ່າມັນບໍ່ເຫັນຮຸ່ງບໍ່ ຫຼືວ່າຈັ່ງໃດພີ່ນ້ອງ? ແນວນີ້ ໂອ້ ຄືວ່າຄືທາງບ້ານຂ້ອຍນີ້ແລ້ວແຫຼະ ບໍ່ໄດ້ກິນ ຮອດບໍ່ໄປພຸ້ນແຫຼະບ້ານຂ້ອຍ ປາອຶດເດ້. ບ່າວພູລາວວ່າໄດ້ກິນເຊີຍພີ່ນ້ອງ ສານ ເອົາເສັ້ນທີ່ວ່າເຂົາເຈົ້າເຮັດແຍງ ເຮັດແຍງນະພີ່ນ້ອງ ມາດຶງອອກແລ້ວກໍມາຖັກເປັນຕາຂ່າຍ ເຮັດຄືມອງນີ້ ແລ້ວກໍເອົາໄປກາງ ໄປລັກປາລາວວ່າ ໄດ້ລາວວ່າຫັ້ນນະ. ກໍຍາກແຫຼະ ຊາວບ່າວກັບໄພຄິດນີ້ພີ່ນ້ອງເອີຍ. ຄັນມອງຍາວແທ້ໆນີ້ ມີທັງປ້ອມ ມີທັງລູກຕະກົ່ວ ກາງລັດພຸ້ນລັດພີ້ ລົງໄປໄລ່ນ້ຳ ຕີນ້ຳແທ້ໆ ມັນກໍຍັງຮອດບໍ່ຢາກໄປຕິດ ບໍ່ຢາກໄປຖືກນະ. ອັນນີ້ຄັນວ່າມັນໄດ້ນີ້ກໍຖືວ່າ ເພິ່ນຢາກໃຫ້ລາວມີຢູ່ມີກິນ ຢາກຊ່ວຍເຫຼືອລາວ. ໂດຍ. ຄັນວ່າຄືບ້ານບ່າວກັບໄພນີ້ບໍ່ໄດ້ກິນ. ບໍ່ໄດ້ແຫຼະແບບນີ້ນະ. ບໍ່ໄດ້ ຄັນໄດ້ກໍໄດ້ແຕ່ກະປູນີ້ຫະ ມັນຄານໄປ ໄປຕິດຍາກ. ກະປູກໍບໍ່ຖືກ ກະປູກໍບໍ່ຖືກ ເນາະ. ຫຼາຍແລ້ວ ລາວເຮັດໄວ້ນະ ເປັນມັດເປັນມັດ ເບິ່ງແນ່ນເນາະ. ອັນນີ້ກໍດີ. ເອົາ ພີ່ນ້ອງເອີຍ ສຸດຍອດ ສຸດຍອດ. ພໍດີວ່າໃຫ້ເພິ່ນຈັດແຈງຂອງໃນນີ້ແຫຼະ ພີ່ນ້ອງເນາະ. ເກັບໃສ່ກະເປົາ. ໂອ້ ສິ່ງໃດທີ່ເຈົ້າບໍ່ໄດ້ໃສ່ຫະ ເສື້ອຜ້າໂຕໃໝ່ນະ ເອົາລົງມາພີ້ບໍ່ຜູ້. ເອົາແຫຼະ. ມັນເສື້ອຜ້າໂຕໃໝ່ເຈົ້າບໍ່ໃສ່ ເອົາຖິ້ມລົງກະເປົາເລີຍ. ຍາວເລີຍເນາະ. ຍາວເລີຍພີ່ນ້ອງເອີຍ. ໂອ້ ທາງບໍ່ນ້ອຍຊິ ເອົາລົງໃສ່ກະເປົາ. ຢ້ານ FC ເພິ່ນເບິ່ງບໍ່ສຸດບໍ່? ໜ້າຕາມອີກພີ່ນ້ອງເອີຍ. ຕອນນີ້ ເອົາລົງມາກະເປົາເລີຍ ຖິ້ມລົງ ຖິ້ມລົງ. ໂຕນີ້ກະໂຕໃໝ່ໆ ເອົາຖິ້ມລົງ ເຂົາເຈົ້າບໍ່ໃສ່ເລີຍ ເຂົາເຈົ້າແພງຂອງ ຖິ້ມລົງເລີຍ. ເອົາ ພີ່ນ້ອງເອີຍ ບ່າວແອນບໍ່ທຳມະດາເດ້ພີ່ນ້ອງ ລາວມາລາວອັນນັ້ນເອົາເດ້. ໂຕໃໝ່ໂຕນີ້ກະຖິ້ມລົງນີ້ ມັນເປັນຖົງໃຜຖົງມັນຢູ່ ບໍ່ພໍຊິເອົາໄປໃສ່ ຖິ້ມລົງ. ອັນນີ້ຈັກຈັ່ງໄດ້ ມີຫຍັງອັນນີ້ ໄດ້ຫຍັງອັນນີ້ຮະ? ເກີບຂາດເອົາມາໃຊ້ນີ້ຮະ. ເກີບນະ ມີເກີບຂ້ອຍໄວ້ໃຊ້. ເກີບຂາດແລ້ວກໍຍັງແພງຢູ່ເນາະ. ຍັງແພ ເອົາໃຫ້ສາມຄູ່ມື້ວານນີ້ ພີ່ມາເອົາໂຕໃໝ່ໂຕນີ້ ຍັງເອົາໄວ້ອັນເກົ່າ ພີ່ນ້ອງເອີຍ ພີ່ມາເອົາໂຕເກີບໃໝ່ ເອົາມາຖິ້ມລົງກະເປົາພີ່. ຮ້ອນແຮງພີ່ນ້ອງ ເຫື່ອຍ້ອຍເລີຍມື້ນີ້. ຖິ້ມລົງກະເປົາໂຕໃດໃໝ່ໆນີ້ ເພາະວ່າຊິພາອະນາໄມນີ້ໄດ໋ ຂ້ອຍນະ ຂ້ອຍ ມັກສະອາດບໍ່? ໂຕນີ້ເດ້ ໃສ່ບໍ່? ໂຕນີ້ ຍັງ ເອົາມາຍັງແຫຼະ ເອົາລົງນີ້ ເສື້ອໃໝ່ ເອົາລົງກະເປົານີ້ ລົງ ຈັບຄັກຫຼາຍ ເຈົ້ານາຍ ອະສອລະພິດຢູ່ຫັ້ນ ເກັບແມງງອດບໍ່? ແມງງອດ ລາວບໍ່ຢ້ານເອົາ ເກັບແລ້ວນີ້ ມຸ້ງນີ້ບໍ່ກາງບໍ່ ມຸ້ງນີ້ ຄືບໍ່ກາງ ນີ້ຈະກາງມຸ້ງເກົ່າບໍ່? ມຸ້ງຢູ່ ອັນນີ້ຈະກາງມຸ້ງເກົ່າແລ້ວ ເອົາມຸ້ງໃໝ່ລົງມາໄວ້ພີ້ນະ ມັນຈະບໍ່ຫົກ. ກາງຢູ່ ກາງມຸ້ງໃໝ່ຫຼືມຸ້ງເກົ່າ? ກາງມຸ້ງໃໝ່. ເອີ ກາງມຸ້ງໃໝ່ແລ້ວເອົາໄວ້ນອກ ມາມື້ອື່ນໃຫ້ຂ້ອຍເຮັດແນວໃໝ່ໆໄດ໋ ຄົນໃໝ່ເດ້ຊະ. ໂຕນີ້ຫາເອົາຖິ້ມເຂົ້າພຸ້ນໄວ້ ເວລາເຈົ້າບໍ່ຢູ່ເດ້. ຖິ້ມເຂົ້າກະເປົາໄວ້ເລີຍ. ໂຕນີ້ເດ້ ມີຫຍັງອັນນີ້ນະ? ບໍ່ແມ່ນລາວເປັນຄົນສະອາດເດ້ພີ່ນ້ອງເອີຍ. ແຍງໄວ້ໃສ່ປາ. ເອີ ແຍງໄວ້ໃສ່ປາແລ້ວ ຫ້ອຍນຳພີ້ ພີ້ ພີ້ ຂອງເກົ່າໆແລ້ວມາຫ້ອຍໄວ້ຢູ່ລຸ່ມ ພີ້ ຫ້ອຍໄວ້ເສົາພຸ້ນ. ໂຕນີ້ເດ້ ໄວ້ຂີດລິກະໄພ. ອັນນີ້ໃດ ເປັນຫຍັງອັນນີ້ນະ? ງິ້ວ ໄວ້ ແມ່ນງິ້ວ ໄວ້ດັງໄຟ. ອັນໂຕນີ້ເດ້ຊະ? ໄວ້ມຸງຝົນ ໄວ້ກາງຝົນ. ກາງໃນໃສ ອັນນີ້ຄືວ່າມີໄຟກາງແຫຼະ? ຖືໄຟປ່ານະ ຖືໄຟປ່າ ໄວ້ຫັ້ນຊະ ຖືໄຟປ່າລາວວ່າເນາະພີ່ນ້ອງ. ຖືໄປບໍ່ໄດ້ດອກ ອັນນັ້ນມັນໃຫຍ່. ຈັກໜ້ອຍນີ້ກວມຫົວ ໃຈຂາດໃນຂ້າງທາງ ເຮັດຈັ່ງໃດ? ຊິໜັກແຕ່ອັນນີ້ແລ້ວ. ອໍ ກ້ອນຄຳບໍ່ນີ້? ກ້ອນຄຳນີ້ ບໍ່ໄດ້ໄປຂາຍບໍ່? ເອົາໄວ້ນອນນຳເປັນປ້ອງກັນຕົວ. ເອົາໄວ້ປ້ອງກັນຕົວ ກ້ອນຄຳ ປ້ອງກັນໂຕເດີພີ່ນ້ອງເດີ. ອັນນີ້ຄືເຫຼັກໄຫຼ. ບໍ່ແມ່ນບໍ່ຂອງດີ? ບໍ່ ເຫຼັກໄຫຼ. ໜູງິ້ວນີ້ໄວ້ນີ້ເນາະ. ໄວ້ດັງໄຟ. ລອງປູເບິ່ງດູຊາດ ມັນຊິເປັນແບບໃດບາດນີ້? ເປັນຕານັ່ງຢູ່ບໍ່? ເປັນຕານັ່ງຢູ່ບໍ່? ຮ້ອນແທ້. ຍັງ ອຸ້ຍ ອຸ້ຍ ຍັງໃຫຍ່ ເຈີສິ່ງຂອງແປກປະຫຼາດ ຢູ່ໃນບ້ານບ່າວພູ. ອ້າວ ປູ ໂທ້ ພີ່ນ້ອງ ບໍ່ໄດ້ມີຂີ້ເຂັບດີບໍ່? ມາມື້ໜ້າເອົາໄມ້ພອຍມາໃຫ້ລາວປັດອອກ ຝຸ່ນຂີ້ດິນແລ້ວຈັ່ງປູສາດບາດນີ້. ພີ້ ໂຕນັ້ນເອົາຂຶ້ນມາໄວ້ພີ້ບາດນີ້ ເອົາຂຶ້ນໄວ້ເທິງຫົວ ສິ່ງຂອງທີ່ອັນນັ້ນ ມາ ມາ ຫາມຊ່ອຍ ຮີດສິດກ່ອນ ຮີດສິດກ່ອນ. ເວລາຈະໄປຫັ້ນໄປນີ້ ໃຫຍ່ ໃຫຍ່ເກີນເນາະ ຖົງ. ແມ່ນ ຫາມເຕັມຫັ້ນນະ ເຕັມແຮງ. ພາຍນີ້ລາກຫີນເລີຍພີ່ນ້ອງ ແກ່ຕຸລຸໆເລີຍເນາະ. ສ່ຳວ່າຄົນມາແຕ່ປະເທດໄທພີ່ນ້ອງ ເຕັມຖົງນີ້ຫະ. ທາງເອື້ອຍລາວບອກວ່າໃຫ້ນ້ອງຊື້ຖົງໃຫຍ່ໆ ບໍ່ແມ່ນກໍຈັດໄດ້ຖົງໃຫຍ່ໆເລີຍໄດ໋. ລຸ້ນຫາມ ເຕັມນີ້ ກະເປົາມາດາວ ຈະເອີ້ນນະ ກະເປົາແຊກບັກຈ່ອຍ ທາງບ້ານເຂົາເອີ້ນ. ຫາກແຕ່ວ່າບໍ່ໄດ້ໃຫຍ່ປານນີ້ ຂະໜາດຕ່ຳລຸ້ນນີ້ນະ ພຽງຫົວເຂົ່ານີ້. ໂອ້ຍ ເອົາມາແຕ່ກຸງເທບໄດ້ ມັນກໍບໍ່ແມ່ນຄົນຕົວນັ້ນແຫຼະນີ້ ຍັກປານນັ້ນແຫຼະ. ຫາມເຕັມແຮງ ຄັນພາຍນີ້ ໂອ້ ສິ່ງຂອງທີ່ເອົາໃສ່ນີ້ ເບິດແລ້ວເນາະ ມີແຕ່ຂອງໃໝ່ນະພີ່ນ້ອງ. ເບິດແລ້ວ ເຂົ້ານີ້ ເຂົ້າກໍຢູ່ໃນນີ້ເນາະ ຄືເຂົ້ານະເກັບໄວ້ກິນເອງເດີ. ໂດຍ ບໍ່ໃຫ້ເພິ່ນຫຼາຍໃດ໋. ຢ້ານຕົວເອງບໍ່ມີກິນແນ່ເນາະ. ຕົວເອງບໍ່ມີກິນນັ້ນແລ້ວ ເວລາທີ່ຕົວເອງບໍ່ມີກິນເດ້ ເຮັດຈັ່ງໃດບາດນີ້? ກິນກ່ອນ. ໂອ້ ເອົາເຂົ້າມາໃຫ້ຫຼາຍ ເພິ່ນຊິໄປໃຫ້ເພິ່ນເອົາມາກິນເບິດບໍ່ໄດ້ໃດ໋. ຕົວເອງຊິກິນກ່ອຍບໍ່ໄດ້ ຕົວເອງຊິກິນກ່ອຍບໍ່ໄດ້ໃດ໋. ເພາະວ່າເຂົາຊື້ມານີ້ ເຂົາຊື້ມາໃຫ້ເຈົ້າໄດ໋ນີ້ນະ. ເພາະວ່າເຮົາກໍບອກວ່າໃຫ້ເພິ່ນຖົງໜຶ່ງເດ້ເນາະ. ແມ່ນ. ຄັນວ່າໄປໃຫ້ເພິ່ນເບິດແລ້ວກັບມາກິນກ່ອຍອີກກໍ ກັບມາກິນກ່ອຍ ວ່າທາງຜູ້ຫຼັກຜູ້ໃຫຍ່ເພິ່ນຊິວ່າໄດ໋ນີ້. ເພິ່ນຊິຮ້າຍບໍ່ແອນແຫຼະ. ເພິ່ນບໍ່ຮ້າຍດອກບໍ່ແອນ. ໂຢ ບໍ່ແອນລະ ໄປໃຫ້ລາວເອົາໃຫ້ເພິ່ນເບິດວ່າຊັ້ນ. ເຮົາກໍໃຫ້ເພິ່ນຢູ່ ຫາກແຕ່ວ່າເຮົາກໍເອົາໄວ້ກິນເຮົາແດ່ແຫຼະ ເລັກໆນ້ອຍໆແລ້ວ ແມ່ນ ໃຫ້ໄດ້ ເພາະວ່າທາງອັນຜູ້ໃຫຍ່ເພິ່ນກໍດູໂຕນເຈົ້າທີ່ວ່າກິນກ້ອຍມານີ້ຫຼາຍຄັ້ງຫຼາຍເທື່ອ ຈົນນັບບໍ່ໄດ້. ເອົາມາພີ້ຈອກຫັ້ນ ເອົາມາໄວ້ຖິ້ມລົງນີ້ເລີຍ ເອົາອອກໄວ້ໃຊ້ຈອກໜຶ່ງ ເອົາໃຫ້ຈອກໜຶ່ງ. ເປັນຖ້ວຍເປັນຫຍັງ ລາວໃຊ້ເທື່ອລະໃບ ລາວກໍອອກເທື່ອລະໃບເນາະ. ຖ້ວຍຄືຢູ່ຄົນລະແຈແທ້ນະ. ຖ້ວຍສອງໃບ. ເອົາໄວ້ໃຊ້ອັນໜຶ່ງ ເອົາໄວ້ ປິດປະລຳລົງ ໄປຊັ້ນແຫຼະ. ນ້ຳກໍຂຶ້ນມາພີ້ເລີຍ ໄວ້ນີ້. ເຄື່ອງໄວ້ປ້ອງກັນຕົວລາວນີ້ ຫຼາຍອັນໂພດເນາະ. ໂທ້ ເຕັມແຮງພີ່ນ້ອງ ເນາະ ນັບ. ບັດນີ້ຕໍ່ໄປກໍຊິບໍ່ໄດ້ກິນແລ້ວ ນ້ຳຢາຂ້າຫຍ້າ. ຄືຊາມນີ້ອອກໃຊ້ເລີຍເດີ ຂ້ອຍໃຫ້ໃຊ້ເລີຍໄດ໋ນີ້ ຂ້ອຍບໍ່ແມ່ນວ່າຊິໃຫ້ເອົາມາໃຫ້ແຍງໄດ໋. ແມ່ນ ຄືກະໂຕກນີ້ກໍເອົາໄວ້ຮອງພາເຂົ້າ ເອົາໄວ້ກິນ ເອົາໄວ້ໃສ່ພາເຂົ້າກິນກະໂຕກເດີ. ເອົາ ໂຕນີ້ເອົາໄວ້ເຊັດໂຕເດີ ໂຕນີ້ເດີ ຫຼືວ່າຢາກອາບນ້ຳປະເປືອຍບໍ່? ຄືແຟັບຄືຫຍັງກະອອກມາ ເອົາມາໄວ້ໃຫ້ເຈົ້າຊັກເສື້ອຜ້າໄດ໋ ບໍ່ແມ່ນວ່າຊິເອົາມາໄວ້ຫ້ອຍໄວ້ໄດ໋. ເອົາແກະອອກດູບໍ່? ກະຊັ້ນແຫຼະ ມັນບໍ່ເບິດ ແກະເອົາໄວ້ກະຖົງຢາງໃໝ່ກະພັບໄວ້ ເອົາໄວ້ໃສ່ຫັ້ນໃສ່ນີ້ ເອົາໄວ້ໃສ່ເຄື່ອງໃສ່ຂອງ ມັນຍັງບໍ່ຂາດ. ຄັນມັນຂາດແລ້ວເຮົາກໍໄປຈູດ. ຕິບເຂົ້າກໍເອົາມາໃຫ້ໃໝ່ເລີຍ ໂອກໍຈັດມາມື້ນີ້ພີ່ນ້ອງເອີຍ. ມີແຕ່ແນວໃໝ່ໆ. ແມ່ນ. ມີດນີ້ຊື້ບັກສອງດວງ ໂຄດພໍຢູ່. ສ່ຳວ່າເພິ່ນຊິຊື້ມາຊອຍລາບງົວເນາະ. ບໍ່ ໂອ້ ບາງທີຕໍ່ໄປຂ້ອຍມາລາບງົວນີ້ກໍມີ. ອັນນັ້ນບໍ່? ອາດຈະມີໄດ໋. ອາດຈະ ພີ່ນ້ອງເອີຍ ອາດຈະໄດ໋ ພໍ່ແມ່ພີ່ນ້ອງ ແຕ່ວ່າຍັງບໍ່ກ້າກາຣັນຕີ ແລ້ວກໍບໍ່ກ້າຟັນທົງ 100% ວ່າຈະມີ ພີ່ນ້ອງ. ທາງບໍ່ແອນກໍອາດຈະມີລາບງົວວ່າຊັ້ນ ຊື້ມີດມາສອງດວງ ພະອີໂຕ້ອີກດວງໜຶ່ງ ພີ່ນ້ອງ ເປັນສາມ. ໃຊ້ມີດດວງຕົວໜຶ່ງເດ້ ຕົວນັ້ນຢຽບເອງເດ້ນະ ຈະໄປຖິ້ມຫັ້ນແຫຼະ. ຢູ່ໃນຖົງ ຢູ່ໃນຖົງນ້ຳຢາລ້າງຈານຊັ້ນໄລ. ໃຊ້ຖົງນ້ຳຢາລ້າງຈານນະ. ບໍ່ແມ່ນຢູ່ໃນກະສອບລາຍບໍ່? ອອກມາ ນ້ຳຢາລ້າງຈານນະ ບໍ່ໃຫ້ເອົາໄວ້ໄດ໋. ແມ່ນ ເພາະວ່າຕ້ອງໃຊ້ເດ້ຕົວນັ້ນນະ. ເອົາມາ ຂົນມາ ບ່າວພູ ຂ້ອຍບໍ່ໃຫ້ເອົາໄວ້ໄດ໋ ນ້ຳຢາລ້າງຈານ. ເຄື່ອງໃຊ້ປະຈຳວັນນີ້ ເຄື່ອງໃຊ້ໄດ໋ ເຈົ້າຕ້ອງເອົາອອກມາໄວ້ໃຊ້. ຄັນເອົາໄວ້ແລ້ວມັນ ໂຢ ບໍ່ເບິດຈັກເທື່ອໄດ໋ນະເນາະ. ບໍ່ເບິດແລ້ວ ເອົາມາໃຫ້ລ້າງໄດ້. ໂຕ ພີ່ນ້ອງເອີຍ ເຄື່ອງຫຼາຍ ແລ້ວກະຄລິບກະຫຼາຍນາທີພໍສົມຄວນ ພີ່ນ້ອງ. ໃຫ້ບ່າວພູຈັດການບ່ອນນອນບ່ອນມຸ້ງສຳພາລະລາວນີ້ກະຊິໄດ້ຈົບຄລິບກ່ອນເດ້ ພີ່ນ້ອງເອີຍ ຢ້ານ FC ເພິ່ນເບິ່ງບໍ່ສຸດເນາະ. ຈັ່ງໃດກໍໄວ້ພໍ້ກັນໃໝ່ຄລິບໜ້າຄລິບໃນ ພີ່ນ້ອງເອີຍ. ຝາກກົດແຊ ກົດໄລ ກົດຕິດຕາມຄືເກົ່າຄືເດີມເດີ ພໍ່ແມ່ພີ່ນ້ອງເນາະ. ຜິດພາດປະການໃດກໍຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ ນຳ FC ເບິດທຸກທ່ານນັ້ນແຫຼະ ທີ່ເຂົ້າມາເບິ່ງມາຊົມຄລິບຢູ່ໃນຕອນນີ້ ພີ່ນ້ອງເອີຍ. ໄວ້ພໍ້ກັນໃໝ່ໃນຄລິບຖັດໄປເນາະ ພີ່ນ້ອງ. ສຳລັບຄລິບນີ້ ສະບາຍດີເດີ ພໍ່ແມ່ພີ່ນ້ອງເອີຍ.